ຈົ້າບ່າວເຈົ້າສາວນຳ. ຫອມແກ້ມໃຫ້ເບິ່ງນີ້ດູຈັກບາດ. ຢູ່ນຳກັນໄປຕະຫຼອດການເດີ. ຂໍໃຫ້ມີລູກເຕັມບ້ານ ໃຫ້ມີຫຼານເຕັມເມືອງເດີ ທັງເຈົ້າບ່າວເຈົ້າສາວ. ຂໍໃຫ້ຮັກກັນໄປດົນໆເນາະ ນີ້. ຂອບໃຈເດີ. ໄດ້ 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 ໄດ້. ຢ່າງແລກເນາະ ນ້ຳເຕົ້າປາ ນ້ຳເຕົ້າປູປາ. ໂອ້ ຕ້ອງມາແນ່ນອນພີ່ນ້ອງ ເດັກນ້ອຍເຕັມເລີຍເນາະ. ເຂົາເຈົ້າມັກຫຼິ້ນຄັກເນາະ ນ້ຳເຕົ້າປູປາ. ໂອ້ໂຫ ງານດອງຊົນນະບົດລາວຂາດບໍ່ໄດ້ເນາະ ນ້ຳເຕົ້າປູປາ ມີທຸກງານ. ມາແຕ່ເຊໂນບໍ່? ພີ່ນ້ອງ ໄດ້ພໍ້ຜູ້ສາວເຊໂນ. ສາວເຊໂນນີ້ມີແຕ່ຄົນງາມເດ້. ຍັງບໍ່ທັນມີຜົວຕິ? ອໍ ນີ້ໆ ເຂົາວ່າຜູ້ສາວເຊໂນ ເພິ່ນວ່າດຳໜ້າໂນນ. ເອີຍ ໄທບ້ານນອກກໍຍັງງົງຢູ່ເນາະ. ງານນີ້ນະ ເປັນງານກິນເຫຼົ້າກິນເບຍບໍ່ໄດ້ເນາະ ແຕ່ວ່າມີເຄື່ອງສຽງເນາະ. ຊິເຕັ້ນຈັ່ງໃດ ຊິລຳວົງຈັ່ງໃດບາດນີ້ພີ່ນ້ອງ ໄທບ້ານນອກກໍຍັງງົງຢູ່ເນາະ. ມາໆ ພີ່ນ້ອງ ກິນເຂົ້າກິນນ້ຳນຳກັນເດີ. ມາກັບອ້າຍນ້ອງເນາະ ບ້ານໃກ້ຄຽງກັນນີ້ແຫຼະພີ່ນ້ອງ. ມາໆໆ ແຊບໆນຳກັນເນາະ. ແລ້ວກໍຕຳບັກຫຸ່ງເນາະ ຕຳບັກຫຸ່ງສາວເຊໂນ ດຳໜ້າໂນນເດີພີ່ນ້ອງເນາະ. ນີ້ແຊບໆຫຼາຍເດີ. ສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວໄທບ້ານນອກຄືເກົ່າພີ່ນ້ອງເນາະ. ມື້ນີ້ນະພີ່ນ້ອງ ບ່າວໄທບ້ານນອກກະໄດ້ຖືກເຊີນໄປຮ່ວມງານແຕ່ງອີກແລ້ວເນາະ. ມື້ວານນີ້ກະຖືກບັດເຊີນ ມື້ນີ້ກະຖືກບັດເຊີນພີ່ນ້ອງເນາະ. ໂອ້ຍ ຊ່ວງນີ້ນະ ຈົນບໍ່ມີເງິນໃສ່ຊ່ອງເລີຍພີ່ນ້ອງເອີຍເນາະ. ຈັກຊິຫາເງິນມາແຕ່ໃສເນາະ ຫາເງິນແທບບໍ່ທັນເນາະ. ແຕ່ວ່າຊ່ອງບັດເຊີນນະມາເລື້ອຍໆ ພີ່ນ້ອງເນາະ. ມື້ນີ້ນະມີງານດອງຢູ່ທີ່ໝູ່ບ້ານແກ້ງແປເນາະພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເປັນໝູ່ບ້ານໃກ້ຄຽງຂອງບ້ານບ່າວໄທບ້ານນອກຄືເກົ່າແຫຼະຄັບພີ່ນ້ອງເອີຍເນາະ. ນີ້ເນາະ ບັດເຊີນເນາະ ພ້ອມດ້ວຍຄອບຄົວພີ່ນ້ອງເນາະ. ໂອ້ຍ ມື້ນີ້ຈັກຊິໃສ່ເທົ່າໃດດີເນາະ ໃສ່ຊອງມື້ນີ້ນະ. ເພາະວ່າມື້ວານກໍຊອງ ມື້ວານກະບັດເຊີນ ມື້ນີ້ກະບັດເຊີນ. ດຽວມື້ອື່ນນະກະມີບັດເຊີນອີກພີ່ນ້ອງ ຢູ່ໝູ່ບ້ານຂອງບ່າວໄທບ້ານນອກເນາະ. ເປັນງານດອງຂອງສາວນີເນາະ ທີ່ບ່າວໄທບ້ານນອກເຄີຍຖ່າຍຕອນນັ້ນເນາະ ທີ່ເຂົາເຈົ້ານະໝັ້ນເປັນທີ່ລຽບຮ້ອຍແລ້ວເນາະ. ຄ່າດອງປະມານ 23 ລ້ານເນາະພີ່ນ້ອງເນາະ ຢູ່ໃນບ້ານ ຫຼືວ່າຂ້າງເຮືອນຂອງໄທບ້ານນອກເນາະ. ແລະມື້ອື່ນນະເພິ່ນຈັດງານດອງງານແຕ່ງລຳວົງສາມັກຄີເລີຍພີ່ນ້ອງ ມື້ອື່ນເນາະ. ແລະມື້ນີ້ນະເພິ່ນກະກຽມຂະໜົມເຂົ້າຕົ້ມນີ້ແຫຼະພີ່ນ້ອງ ເພິ່ນກະແຕ່ງເປັນທີ່ລຽບຮ້ອຍເນາະ ຢູ່ທາງພຸ້ນເນາະ. ແລ້ວກະເຂົ້າສານເພິ່ນກະໜຶ້ງໄວ້ ແລ້ວກະລີດໃສ່ຖັງ ໃສ່ແກັດເນາະ ໃສ່ໂຟມໄວ້ເນາະພີ່ນ້ອງ. ຄືເພິ່ນກະກຽມນະ ມື້ອື່ນແຫຼະເຄີຍມາ. ແລ້ວກະມື້ຮືນະເຮົານະໄປສົ່ງເຈົ້າສາວຢູ່ເຮືອນເຈົ້າບ່າວ ຢູ່ບ້ານແກ້ງຫົວປາ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ປະ ເຮົາໄປເບິ່ງກ່ອນວ່າເພິ່ນກະກຽມໃນມື້ນີ້ນະມີຫຍັງແດ່ພີ່ນ້ອງເນາະ. ດຽວບ່າວໄທບ້ານນອກໄປເບິ່ງນຳ ພາພີ່ນ້ອງໄປເບິ່ງ ແລ້ວກະແປັບໜຶ່ງ ແລ້ວກະເຮົາກະຄ່ອຍເດີນທາງໄປສົ່ງບັດເຊີນຢູ່ບ້ານແກ້ງແປເນາະ. ແລ້ວກະມື້ອື່ນນະລຳວົງຢູ່ບ້ານຂອງຕົວເອງພີ່ນ້ອງ. ປະ ໄປເບິ່ງນຳກັນວ່າເພິ່ນກະກຽມມື້ນີ້ນະມີຫຍັງແດ່ຈັກໜ້ອຍເນາະ. ດຽວພາໄປເບິ່ງນຳກັນພີ່ນ້ອງ. ນີ້ເນາະພີ່ນ້ອງ ເພິ່ນກະກຽມຈັດງານດອງເນາະ ເພິ່ນກະກຽມໄວ້ ມື້ອື່ນນະເຄີຍມາ ແລ້ວກະຊິໄດ້ຈັດລຳວົງຢູ່ແຖວນີ້ເນາະ. ບໍ່ຊັ້ນກະພຸ້ນ ຢູ່ຟາກທາງພຸ້ນເນາະ ເພາະວ່າມັນມີເດີ່ນເນາະ ທາງພຸ້ນເນາະ. ເບິ່ງຊົງແລ້ວໜ້າຊິຈັດຢູ່ໃນນີ້ແຫຼະເນາະ. ອັນນີ້ຄືເຮືອນເຈົ້າສາວເນາະ. ອໍ ມາເບິ່ງເນາະ ເພິ່ນກະກຽມມີຫຍັງແດ່ເນາະ. ຕຽມຊິໜຶ້ງເຂົ້າບໍ່ຜູ້ສາວ? ເອີ ຜູ້ສາວເປັນຫຼັງເນາະ. ອັນນີ້ຄືນ້ອງສາວບ່າວໂກຍເນາະ ນີ້ເນາະ ພີ່ນ້ອງ FC ເນາະ. ສຳລັບນ້ອງສາວບ່າວໂກຍໂສດເດີ. ນີ້ມາກັບແມ່ເພິ່ນເນາະ. ນີ້ເນາະ ຄືເຂົ້າສານເນາະ ເພິ່ນຊິມາແລ້ວກະໜຶ້ງໄວ້ ແລ້ວກະໃສ່ກ່ອງໂຟມເນາະ ຫຼືວ່າຖັງ ໃສ່ກະຖັງໄວ້ ແລ້ວກະລີດໄວ້ເນາະ ມື້ອື່ນເຊົ້າ. ແລ້ວກະຍາດຕິພີ່ນ້ອງຂອງເພິ່ນເນາະ ມາຊ່ອຍກະກຽມງານໃນມື້ນີ້ພີ່ນ້ອງ. ດຽວມາເບິ່ງກ່ອນ. ໂອ້ ເອົ້າ ບໍ່ມີຫຍັງ ຄິດວ່າເຂົ້າຕົ້ມຢູ່ໃນນີ້ເນາະ ຍັງບໍ່ໄດ້ມີເລີຍ. ກະກຽມລ້າງຖ້ວຍ ລ້າງຈານ ລ້າງບ່ວງໄວ້ເນາະ. ດຽວມື້ອື່ນກະມ່ວນແຫຼະພີ່ນ້ອງເອີຍເນາະ ຊິໄດ້ລຳວົງແຫຼະ. ອ່ະ ພີ່ນ້ອງ ຕອນນີ້ບ່າວໄທບ້ານນອກກະມາຮອດຢູ່ທີ່ງານດອງແລ້ວເນາະ ທີ່ເຮົາໄປບັດເຊີນໃນມື້ນີ້ເນາະພີ່ນ້ອງ. ນີ້ທາງໜ້ານີ້ຄືງານດອງເນາະ ເພິ່ນກຳລັງກະກຽມ ແລ້ວກະຈັດຂອງກິນເນາະ ຂອງດື່ມພີ່ນ້ອງ ນ້ຳຫວອງນ້ຳຫວານເນາະ ເຂົ້າສູ່ໂຕະສູ່ເຕັນພີ່ນ້ອງ ນີ້ ແຕ່ເພິ່ນນະຍັງບໍ່ທັນໄດ້ເປີດໃຫ້ຍາດຕິພີ່ນ້ອງເຂົ້າໄປເນາະ ຍັງບໍ່ທັນຮອດໂມງເນາະ ເພິ່ນນັດ ຫຼືວ່າຂຽນນັດໄວ້ໃນເວລາເຂົ້າບັດເຊີນແມ່ນ 11 ໂມງ ຫຼືວ່າ 10 ໂມງ ປະມານນີ້ແຫຼະພີ່ນ້ອງເນາະ. ແລະງານດອງໃນມື້ນີ້ເນາະພີ່ນ້ອງເນາະ ເປັນງານດອງທີ່ແປກຈັກໜ້ອຍເນາະ ກໍຄືເຈົ້າຂອງງານເນາະ ເພິ່ນບໍ່ໃຫ້ແຂກທີ່ມາງານບັດເຊີນນີ້ແມ່ນບໍ່ໃຫ້ກິນເຫຼົ້າກິນເບຍເນາະພີ່ນ້ອງ. ເພາະວ່າຫຍັງພີ່ນ້ອງຈຶ່ງກິນບໍ່ໄດ້ເນາະ? ເພາະວ່າເຈົ້າຂອງງານແມ່ນເພິ່ນນະຖືສາສະໜາເຢຊູເນາະ ຫຼືວ່າສາສະໜາຄຣິສຕຽນເນາະ ກໍເລີຍກິນເຫຼົ້າກິນເບຍບໍ່ໄດ້ເນາະ. ງານດອງໃນມື້ນີ້ຄືບໍ່ມີເຫຼົ້າບໍ່ມີເບຍເລີຍນະພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ຊິມີແຕ່ນ້ຳຫວານເນາະ ນ້ຳເປັບຊີ ແລ້ວກະຂອງກິນເນາະ. ເຫັນບໍ່ພີ່ນ້ອງ ບໍ່ມີເບຍ ບໍ່ມີເຫຼົ້າເລີຍເນາະ ເປັນງານດອງທີ່ແປກທີ່ສຸດໃນມື້ນີ້ເນາະ. ນີ້ ຄືສາສະໜາຂອງພະເຢຊູເຂົາເຈົ້າແມ່ນບໍ່ໃຫ້ກິນເຫຼົ້າກິນເບຍເນາະ ຫຼືວ່າກິນບໍ່ໄດ້ ປະມານນີ້ນະພີ່ນ້ອງ. ນີ້ພີ່ນ້ອງ ເພິ່ນກຳລັງກະກຽມເນາະ ຈັດເຂົ້າຕອກເຂົ້າຕົ້ມເນາະ ໃສ່ຈານນີ້ ເບິ່ງເນາະ ເຫັນບໍ່ພີ່ນ້ອງ ນີ້ຄືເຂົ້າຕົ້ມ. ນີ້ ຢ່າງແລກເນາະ ນ້ຳເຕົ້າປາ ນ້ຳເຕົ້າປູປາ ໂອ້ ຕ້ອງມາແນ່ນອນພີ່ນ້ອງ ເດັກນ້ອຍເຕັມເລີຍເນາະ ເຂົາເຈົ້າມັກຫຼິ້ນຄັກເນາະ ນ້ຳເຕົ້າປູປາ. ໂອ້ໂຫ ງານດອງຊົນນະບົດລາວຂາດບໍ່ໄດ້ເນາະ ນ້ຳເຕົ້າປູປາ ມີທຸກງານ. ມາເບິ່ງທາງພີ້ເນາະ ເພິ່ນຈັດແຕ່ງຂອງກິນເນາະ ເຫັນບໍ່ພີ່ນ້ອງ ເພິ່ນຈັດແຕ່ງພາຂອກພາເຂົ້າເນາະ ນີ້ ເພິ່ນຈະໃສ່ໂຟມ ແລ້ວກະລີດໄວ້ເນາະ. ໂອ້ ນີ້ແຫຼະ. ໜ້າຊິເປັນຂອງກິນນະ ເປັນກະດູກງົວເນາະ ຫຼືຊີ້ນງົວ ປະມານນີ້ແຫຼະເນາະ. ອັນນີ້ນະພີ່ນ້ອງ ເປັນປະຕູທາງເຂົ້າບັດເຊີນເນາະ ແຕ່ວ່າຍັງບໍ່ທັນໄດ້ຮອດໂມງເຂົ້າເດ້. ດຽວພາພີ່ນ້ອງມາເບິ່ງຮູບເຈົ້າບ່າວເຈົ້າສາວກ່ອນເນາະ. ນີ້ ໂອ້ ເຈົ້າບ່າວກະຫຼໍ່ເນາະ ເຈົ້າສາວກະງາມພີ່ນ້ອງເນາະ. ເພິ່ນຈັດໄວ້ເປັນໝ່ອງຖ່າຍຮູບເນາະ ໝ່ອງນີ້ ສຸກສັນວັນວິວາເນາະ ເຈົ້າບ່າວທ່ານຄຳໃບ ແລ້ວກະເຈົ້າສາວນາງປັອບຄອນ. ປາດ ໝ່ອງນີ້ນະ ເປັນໝ່ອງປ່ອນບັດ ປ່ອນໄດ້ຫຼືບໍ່ບັດນີ້? ຍັງບໍ່ຮອດໂມງບໍ່? ປ້ອນໄດ້ແລ້ວ. ເອົ້າ ປ້ອນໄດ້ກະເຂົ້າໄປກິນເຂົ້າໄດ້ເລີຍເນາະບັດນີ້ ແມ່ນບໍ່? ໂອ້ ບໍ່ມີບັດເຊີນກະເຂົ້າໄດ້ບໍ່? ເຈົ້າເປັນຄົນບ້ານໃດ? ມາແຕ່ເຊໂນບໍ່? ພີ່ນ້ອງໄດ້ພໍ້ຜູ້ສາວເຊໂນ ສາວເຊໂນນີ້ມີແຕ່ຄົນງາມເດ້. ເປັນນ້ອງສາວຂອງເຈົ້າບ່າວບໍ່? ໂອ້ ຍັງບໍ່ທັນມີຜົວຕິ? ອໍ ຜູ້ສາວເຊໂນພີ່ນ້ອງເນາະ. ນີ້ໆ ເຂົາວ່າຜູ້ສາວເຊໂນ ເພິ່ນວ່າດຳໜ້າໂນນ. ເອີຍ ນີ້ເຈົ້າຂອງງານເນາະ. ດຽວມາເບິ່ງກ່ອນ. ມາເບິ່ງພີ່ນ້ອງ ອັນໄທບ້ານນອກກໍຍັງງົງຢູ່ເນາະ. ງານນີ້ນະ ເປັນງານກິນເຫຼົ້າກິນເບຍບໍ່ໄດ້ເນາະ ແຕ່ວ່າມີເຄື່ອງສຽງເນາະ. ຊິເຕັ້ນຈັ່ງໃດ ຊິລຳວົງຈັ່ງໃດບາດນີ້ພີ່ນ້ອງ ໄທບ້ານນອກກໍຍັງງົງຢູ່ເນາະ. ເອົາ ຈັດໄປເນາະ ເຄື່ອງສຽງພ້ອມເນາະ. ໂອ້ ດັງຄັກມື້ນີ້. ເຈົ້າບ່າວເຈົ້າສາວເນາະ ຫອມແກ້ມໃຫ້ເບິ່ງນີ້ດູຈັກບາດ. ຢູ່ນຳກັນໄປຕະຫຼອດການເດີ. ຂໍໃຫ້ມີລູກເຕັມບ້ານ ໃຫ້ມີຫຼານເຕັມເມືອງເດີ ທັງເຈົ້າບ່າວເຈົ້າສາວ ຂໍໃຫ້ຮັກກັນໄປດົນໆເນາະ. ນີ້ ຜູກແຂນບໍ່ໄດ້ບໍ່? ອໍ ຜູກແຂນບໍ່ໄດ້ເນາະ ງານນີ້ເປັນງານທີ່ຜູກແຂນບໍ່ໄດ້ພີ່ນ້ອງເນາະ ເປັນງານທີ່ແປກຈັກໜ່ອຍເນາະ ຜູກແຂນບໍ່ໄດ້. ໂອ້ ຂອບໃຈເດີ. ໄດ້ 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 ໄດ້. ຜູ້ສາວໃສ່ຊອງ ຜູ້ສາວນ້ອຍເນາະ. ມາ ມາ ພີ່ນ້ອງ ກິນເຂົ້ານຳກັນເນາະ. ງານມື້ນີ້ເປັນງານແປກຈັກໜ່ອຍເນາະ ກິນເຫຼົ້າກິນເບຍບໍ່ໄດ້ເດີ. ເບິ່ງພີ່ນ້ອງ ບໍ່ມີເລີຍເນາະ ເຫັນບໍ່? ແຕ່ວ່າມີລຳໂພງເຄື່ອງສຽງເນາະ ຊິອອກລຳວົງຈັ່ງໃດບັດນີ້ເນາະ. ມາ ມາ FC ທຸກທ່ານເນາະ ອັນນີ້ຊິເປັນງົວເນາະ ອັນນີ້ໜັງງົວ ອັນນີ້ແມ່ນແກງໝາກອອກເນາະ. ມາແຕ່ເຊົ້າບໍ່? ມາແຕ່ເຊົ້າເລີຍ ມາລໍຖ້າເບິ່ງ ອາກາດຮ້ອນ. ຮະ? ມາ ມາ ພີ່ນ້ອງ ກິນເຂົ້ານຳກັນເນາະ. ແຊບຫຼາຍ ເບິດແລ້ວເນາະ ກິນຜູ້ດຽວນີ້ນີ້. ງານໃນມື້ນີ້ນະ ກະເປັນງານທີ່ອົບອຸ່ນຈັກໜ່ອຍເນາະພີ່ນ້ອງ ເພາະວ່າເພິ່ນວ່າບໍ່ໄດ້ກິນເຫຼົ້າກິນເບຍເນາະພີ່ນ້ອງເນາະ. ເປັນງານທີ່ແບບສຸດຍອດຫຼາຍເນາະ ເປັນງານແປກຈັກໜ່ອຍກໍວ່າໄດ້ພີ່ນ້ອງ ແຕ່ວ່າທາງເຂີຍກໍມາຈາກເຊໂນພຸ້ນແຫຼະເນາະ. ບັນຍາກາດແຂກເນາະ ພໍ່ແມ່ພີ່ນ້ອງ ຍາດຕິພີ່ນ້ອງທຸກຄົນມາຮ່ວມງານນຳກັນເນາະ ເປັນງານບ້ານໆ ຊົນນະບົດລາວເນາະພີ່ນ້ອງ. ມານະ ມາ ມາພີ່ນ້ອງ ຜູ້ໃດທີ່ຮັບຊົມຢູ່ກະມາກິນເຂົ້າກິນນ້ຳນຳກັນເດີພີ່ນ້ອງ ແຊບໆເນາະ. ອຸ້ຍ ງານນີ້ຄືຕໍ່ໆກັນເລີຍພີ່ນ້ອງ ໄທບ້ານນອກນະ ມີສາມຊ່ອງ ສີ່ຊ່ອງພຸ້ນແຫຼະ ບັດເຊີນເນາະ ຈົນບໍ່ມີເງິນຊິໃສ່ຊ່ອງເລີຍບັດນີ້ ຈັກຊິຫາເງິນ ຫາເງິນແທບບໍ່ທັນພີ່ນ້ອງເອີຍ. ເຈົ້າ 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 ທີມງານພີ່ນ້ອງ ໄດ້ພໍ້ກັນອີກແລ້ວເນາະ. ສະບາຍດີ ບ່າວພອນຊົນນະບົດ ທີມງານໄທບ້ານນອກເນາະ. ບໍ່ໄດ້ກິນເຫຼົ້າກິນເບຍນີ້ ເປັບຊີກໍເມົາໄດ້ເນາະ. ບໍ່ ກິນນ້ຳເປົ່າກ່ອນ. ຖືວ່າອີ່ມຫຼາຍເນາະ ຂອບອົກຂອບໃຈຫຼາຍທ່ານເຈົ້າຂອງງານເນາະ. ລາບງົວກໍເບິດໄປຫຼາຍຈານແລ້ວເນາະ ຖືວ່າກຳໄລສຸດໆໃນມື້ນີ້. ໃສ່ຊອງ 10,000 ກີບ ແຕ່ກິນລາບນະໄປສາມສີ່ຈານນີ້ພີ່ນ້ອງ. ໂອ້ຍ ສຸດໆເລີຍມື້ນີ້ເນາະ ແບບນີ້ຈັ່ງຄຸ້ມເນາະ. ອໍ ເປັນໄງ ອີ່ມແລ້ວບໍ່? ອີ່ມແລ້ວ ອີ່ມແລ້ວ. ອໍ ຢ້ານວ່າຍັງບໍ່ອີ່ມ ຊິໄປເອົາອີກນີ້. ບໍ່ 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 ອາຫານຫຼາຍແລ້ວ ອາຫານຫຼາຍແລ້ວເນາະ ເຕັມໂຕະແລ້ວ ເຕັມແລ້ວ ນີ້ເນາະ. ອີ່ມແລ້ວບໍ່ບັດນີ້? ໂອ້ ຄັກແລ້ວ ຄັກແລ້ວເນາະ ອີ່ມແລ້ວ. ເບິ່ງຊ້ອນກັນຈັ່ງຊັ້ນ ນີ້. ໂອ້ ອາກາດໂຄດຮ້ອນຫຼາຍພີ່ນ້ອງມື້ນີ້ນະ. ໂອ້ຍ ພີ່ນ້ອງ ສະບາຍດີເນາະ ນີ້ກັບງານດອງຄືເກົ່າແຫຼະ ແຕ່ວ່າມາເປັນຊຸດທີສາມເນາະ. ລາບຊຸດນີ້ຄືຊິພິເສດໃນແຂກພິເສດມາ ຄືຊິແຊບກວ່າເກົ່າແຫຼະ. ຢ່າຊະລໍຢູ່ໃຫ້ເລີຍ ໄປແຂກພິເສດ ນີ້ເນາະ ສຳລັບແຂກພິເສດເພິ່ນ. ຈັກໂມງແລ້ວຕອນນີ້? ໂອ້ ປະມານຢູ່ 12 ໂມງແລ້ວ. ຕູດຄັກຕູດແນ່ເນາະ ແມ່ນ ປານນີ້ຍັງບໍ່ເມືອເນາະ. ແມ່ນ ເມືອນີ້ກະຊິນອນເລີຍແຫຼະ ຈົນຊິຄາອີກງົວໃຫ້ໂຕໜຶ່ງເນາະ ກິນເນາະ. ມາ ມາ ພີ່ນ້ອງ ກິນເຂົ້າກິນນ້ຳນຳກັນເດີ ມາກັບອ້າຍນ້ອງເນາະ ບ້ານໃກ້ຄຽງກັນນີ້ແຫຼະພີ່ນ້ອງ. ມາ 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 ແຊບໆນຳກັນເນາະ ແລ້ວກະຕຳບັກຫຸ່ງເນາະ ຕຳບັກຫຸ່ງສາວເຊໂນ ດຳນາໂນນເດີພີ່ນ້ອງເນາະ. ນີ້ແຊບໆຫຼາຍເດີ. ຄືງົວລາບມາອີກແລ້ວເນາະ. ແນນເຄິ່ງໜຶ່ງເລີຍ ຕາລະມັກເລີຍ. ໃສ່ຕູດພີ່ນ້ອງເນາະ ປານນີ້ຍັງບໍ່ເມືອເນາະ. ໂອ້ ຈື່ໄວ້ເດີພີ່ນ້ອງ ເທື່ອໜ້ານະ ຢ່າເອົາບັດເຊີນໂຍນໃຫ້ລາວເດີ. ບັດລາວມານີ້ ຫຼຸບທຶນແທ້ໆເນາະ ມາ ລາວມາງານດອງໃຜຄືຜູ້ນັ້ນຫຼຸບທຶນເນາະ. ກິນນີ້ເບິດມື້ກໍຍັງບໍ່ອີ່ມຈັກເທື່ອເນາະ. ໂອ້ຍ ແລະກະໄທບ້ານນອກກະຍິນດີນຳເຈົ້າບ່າວເຈົ້າສາວເນາະ ບ່າວເຊໂນກັບສາວເຊໂປນເນາະ ທີ່ແຕ່ງງານກັນໃນມື້ນີ້ເນາະພີ່ນ້ອງເນາະ ທີ່ໄທບ້ານນອກໄປຮ່ວມງານກັນນະພີ່ນ້ອງ. ຄ່າດອກຄ່າດອງນີ້ບໍ່ຮູ້ເດ້ພີ່ນ້ອງ ເພາະວ່າບໍ່ໄດ້ຖາມເຂົາເຈົ້າເນາະ ບໍ່ໄດ້ໄປຮ່ວມງານຕອນເຂົາເຈົ້າໝັ້ນເຂົາຫຍັງ ກະໄທບ້ານນອກກະບໍ່ຈັກພີ່ນ້ອງ ແລ້ວກະບໍ່ໄດ້ຖາມພໍ່ແມ່ເຂົາເຈົ້າເນາະ ກໍເລີຍບໍ່ຮູ້ວ່າຄ່າດອງເທົ່າໃດ ສິນສອດເທົ່າໃດເນາະ. ແຕ່ເພິ່ນແຕ່ງມື້ນີ້ກະຜູກແຂນບໍ່ໄດ້ ອອກລຳວົງບໍ່ໄດ້ເຈົ້າບ່າວເນາະ. ແຕ່ກະມີຢູ່ແບບຜູ້ເຖົ້າຜູ້ແກ່ອອກລຳວົງເນາະ ກໍຄືຄົນທີ່ອອກລຳວົງກໍໜ້າຊິບໍ່ໄດ້ກິນເຫຼົ້າກິນເບຍເນາະ ອອກລຳວົງກໍຄືແບບບໍ່ມີຕູ້ກໍເຕັ້ນໄດ້ ແລະປະມານນັ້ນແຫຼະເນາະ. ແລ້ວກະຄົນກໍອອກລຳວົງກໍບໍ່ໄດ້ເມົາຊ້ຳພີ່ນ້ອງ. ເອົ້າ ຈັດກັນໄປ ແຕ່ງກັນໄປພີ່ນ້ອງ ໄທບ້ານນອກກໍຍິນດີນຳເນາະ ໃຫ້ເຈົ້າບ່າວເຈົ້າສາວຢູ່ນຳກັນໄປດົນໆ ຂໍໃຫ້ມີລູກເຕັມບ້ານ ມີຫຼານເຕັມເມືອງເດີພີ່ນ້ອງເນາະ. ແລ້ວກະໄດ້ພໍ້ອີກແລ້ວເນາະ ງານແຕ່ງເນາະ ນີ້ ງານແລ້ວງານເລີຍ ງານຕໍ່ໆໄປເນາະ ຢູ່ຂ້າງເຮືອນຂອງບ່າວໄທບ້ານນອກ. ມື້ອື່ນກໍຊິໄດ້ລຳວົງຄືເກົ່າພີ່ນ້ອງເອີຍເນາະ. ເພິ່ນກໍໄດ້ກະກຽມມື້ນີ້ເນາະ ກະກຽມແຕ່ງຂອງກິນເນາະ. ມື້ອື່ນນະ ເພິ່ນຊິຈັດຢູ່ໃນນີ້ແຫຼະ. ມື້ອື່ນເຄີຍທາງບ້ານແກ້ງຫົວປາເພິ່ນກໍມາແຕ່ງຮີດແຕ່ງຄອງສາວເຜົ່າບຣູເນາະ ສາວນີຢູ່ບ້ານ ຫຼືວ່າຂ້າງເຮືອນໄທບ້ານນອກເນາະ. ນີ້ພີ່ນ້ອງ ເພິ່ນກະກຽມແລ້ວ. ເອົາ ພີ່ນ້ອງ ສຳລັບຄລິບນີ້ເນາະ ໄທບ້ານນອກກະຂໍລາໄປກ່ອນເນາະ. ແຕ່ຖ້າທຸກຄົນຄິດຈັ່ງໃດກັບງານແຕ່ງທີ່ແບບແປກທີ່ສຸດເນາະ ກໍຄືກິນເຫຼົ້າບໍ່ໄດ້ ຜູກແຂນບໍ່ໄດ້ເນາະ ຊົນເຜົ່າບຣູ ແລ້ວກະເປັນສາສະໜາຄຣິສຕຽນເນາະ ກະເປັນຈັ່ງຊີ້ເນາະພີ່ນ້ອງເນາະ. ຊົນເຜົ່າບຣູກະຖືສາສະໜາຄຣິສຕຽນກະຫຼາຍເນາະພີ່ນ້ອງ ກະເປັນສາສະໜາທີ່ດີຢ່າງໜຶ່ງເນາະ ເຮັດໃຫ້ຄົນເຮົາເປັນຄົນດີ ບໍ່ກິນເຫຼົ້າເມົາຢາພີ່ນ້ອງ. ເອົາ ສຳລັບຄລິບນີ້ກະຂໍລາໄປກ່ອນພີ່ນ້ອງ ດຽວພໍ້ກັນໃໝ່ຄລິບຕໍ່ໄປເດີພີ່ນ້ອງ. ຂອບຄຸນ ຂອບໃຈຫຼາຍໆ.